2 ວັນຈັນເນາະ. ກະຍັງໄຄແດ່ ສ່ຳນີ້ກະພໍດີງາມ ແຕ່ເຮົາກະຊິຮັບໄຫວຢູ່ສ່ຳນີ້ ຖືວ່າກະໂອເຄເນາະ. ແລ້ວກະພໍດີກວາງເຮົາມັນກະຊິບໍ່ໄດ້ຕື່ນເນາະ. ອັນນີ້ມາຫຼາຍລະກວາງກະຕື່ນ ບວກກັບອັນນ່າແຂກກະບໍ່ເຂົ້າໃຈວິທີເກືອກວາງຫັ້ນນະ. ບາງຄົນກະບໍ່ມີຫົວອາຫານກະຍ່າງເຂົ້າໄປເລີຍຊີ້ນະ ເລີຍເຮັດໃຫ້ກວາງຫັ້ນບໍ່ຫຼິ້ນນຳວ່າຊັ້ນຊະ. ຄັນສົມມຸດວ່າເຮົາບໍ່ມີອາຫານໃຫ້ກວາງກະບໍ່ຫຼິ້ນນຳ ມັນກະເລີຍເຮັດໃຫ້ກວາງຫັ້ນຢ້ານ ແລ້ວກະຕື່ນແຮງໄປກັນເລີຍ.